ພໍຮ່ອນເຫັດກະດ້າງພີ່ນ້ອງ. ເຍອະພໍຕອນມັນອ່ອນໆເດ້ເນາະເຮີ້ຍ. ອັນນີ້ຈະຫາແຕ່ອັນນັ້ນມີແຕ່ໂຕ ຍັງອ່ອນໆ ແກງກິນຊ່ວງລະແຊບເອີຍ. ມັນກໍອອກ ອັນນີ້ເຊື່ອມັນຫາກະດ້າງເນາະ ມັນອອກຕອນຊ່ວງໜຶ່ງຊ່ວງເລີນີ້. ສະບາຍດີ FC ທຸກທ່ານທີ່ຕິດຕາມຮັບຊົມ. ມື້ນີ້ກໍພົບກັບສາວຟອງຄືເກົ່າເນາະ. ສາວຟອງກໍຢູ່ປ່າເປັນມື້ທີສາມແລ້ວ ມື້ສຸດທ້າຍມື້ນີ້ສາວຟອງກໍຊິໄດ້ເມືອແລ້ວ. ຕອນນີ້ສາວຟອງກໍຊິມາປິດເອົາເຫັດກະດ້າງກັບແມ່ພົງ ມາຮັບເບິ່ງຮັບຊົມດຽວເດີ. ຕອນນີ້ເຮົາກໍກຳລັງຫາຮ່ອນເຫັດ ຮ່ອນເຫັດກະດ້າງພີ່ນ້ອງເອີຍ ເຫັດບົດກະດ້າງ. ພໍແລ້ວບໍ່ເຮີ້ຍ? ນະ ເອົາພົງກະເລາະຫາຮ່ອນໃໝ່. ຕົ້ນໄມ້ຕົ້ນນີ້ກໍໃຫຍ່ພີ່ນ້ອງເອີຍ. ໂອ້ ຕິໂຕພີ່ນ້ອງນັ້ນນີ້ ຮ່ອນຈົນຢາກບິນ ເຮົາມາພໍຢູ່ຮ່ອນນີ້ ກະໂພດວ່າມັນເອາະພິລຶກພິໂລ ເອາະຈົນສຸດຄອນເລີຍພີ່ນ້ອງເອີຍ. ພຸ້ນ ພຸ້ນ ນະ ແມ່ພົງເພິ່ນກໍປິດຢູ່ເຕີພຸ້ນ. ຊ້ຳຊິເອົາພີ່ນ້ອງເອີຍ ບັດນີ້ ເຫຼືອກະສອບກໍມີຈັກ ເພາະວ່າເຮົາເອົາກະສອບມາໜ້ອຍດຽວ. ສະອອນເດ້ ສະອອນເຫັດກະດ້າງເດ້ ເຍອະພໍຕອນມັນອ່ອນໆ ພີ່ນ້ອງເອີຍ ແກງກິນກະແຊບ. ມາເດີພີ່ນ້ອງ ມາປິດເອົາເຫັດກະດ້າງນຳສາວຟອງຢູ່ປ່າເດີ. ມາທຸກຄົນມາ ປິດເອົາເຫັດກະດ້າງ ປິດເອົາເຫັດກະດ້າງນຳດຽວ. ສະອອນມັນຫຼາຍພີ່ນ້ອງ ໂຄດຫຼາຍເລີຍ ເຕັມຄອນອະຍະ. ຕອນນີ້ເຮົາກໍປິດກອງໄວ້ພີ່ນ້ອງເອີຍ ເພາະວ່າເຮົາມີບ່ອນເຊີ ຖ້າເອົາກະສອບແມ່ພົງມາເຊີ. ຈາກເຮົາປິດເອົາເຫັດກະດ້າງແລ້ວເປັນທີ່ຮຽບຮ້ອຍແລ້ວບັດນີ້ ຊຸມເຮົາກໍຊິໄດ້ພາດຽວເອາະໄປບ່ອນຢູ່ບ່ອນພັກ. ດຽວເລາະເອາະໄປ ເຫັດກະດ້າງເຮົາກະໄດ້ເຄິ່ງກະສອບພີ່ນ້ອງເອີຍ. ເຮົາໄປປິດເມື່ອກີ້ນີ້ກັບແມ່ພົງ ເຄິ່ງກະສອບ. ນາຍພານປາຊິວເພິ່ນຫາກະມາແຕ່ຢາມກັບ ກະບໍ່ແມ່ນ ມີສາມຫຼັງ 15 ຫຼັງ ເປັນ 12 ໜູຫວາຍຕົວໜຶ່ງກັບໜູແດງຕົວໜຶ່ງ. ງານເຮົາໄປຢາມໝ່ອງທີ່ເຮົາເຊີໄວ້ເມື່ອວານນັ້ນລະ ພີ່ນ້ອງເອີຍ. ບໍ່ແມ່ນ ມັນມອນ ບໍ່ພົງ ພະຍາຍາມ ຈະມາເສື້ອປະ ມັນຫວ່ານນະກໍມາ. ຕໍ່ໄປກໍຈະໄດ້ໄປຢາມ ໄປລຸ້ນນຳດຽວເດີພີ່ນ້ອງ ວ່າມັນລະຖືກຫຼາຍສ່ຳເດີ ປາມອງເຮົາກໍໄດ້ ຄືມອງປາຊິວເດີພີ່ນ້ອງ. ບໍ່ແມ່ນມັນລົງໄປກູ້ຂຶ້ນກັບບໍ່ພົງ ຖືກຢູ່ບໍ່? ມັນເນົ່າມາລະ. ຖືກຫຼາຍຢູ່ແມ່ນ. ໜາວ ບັດນັ້ນກໍອຸ່ນລະຫັ້ນ ນ້ຳໂຫລະອຸ່ນນີ້ນະ. ນະ ປາໄຫຼໄກ່ນີ້ກະຖືກ. ຕອນນີ້ກໍວ່າແມ່ນ ກໍວ່າພວກມັນລົງໄປຢາມຫຼັງທີສອງ ຖືກບໍ່ຫຼັງນີ້ນະແມ່ນ? ຖືກປາຄໍກັ້ງໂລດ. ໂອ້ ປາຄໍກັ້ງກໍຖືກເດ້ບັດນີ້ນະ. ຫຼັງທີສາມ ໄປລໍລຸ້ນນຳເດີພີ່ນ້ອງເອີຍ ວ່າມັນລະຖືກບໍ່. ຢູ່ທາງນີ້ກໍມີແຕ່ຕົ້ນໄມ້ໃຫຍ່ໆ ພີ່ນ້ອງເອີຍນະ. ຕົ້ນໄມ້ຫຼາຍຢູ່ແຄມຫ້ວຍພີ່ນ້ອງເອີຍ. ໄປລໍລຸ້ນນຳດຽວເດີພີ່ນ້ອງ ປາມອງເຮົາມັນລະໄດ້ຫຼາຍສ່ຳເດີມື້ນີ້ນະ. ຫວ່າງທີ່ເຮົາເຊີມອງໄວ້ເມື່ອວານ ຢາມມອງປາຊິວກ່ອນພີ່ນ້ອງເອີຍ. ລົງຢາມບໍ່ແມ່ນ? ບໍ່ແມ່ນ ລົງຢາມເດ້ພີ່ນ້ອງເອີຍ. ພີ້ ລົງເຖິງພີ້. ເປັນດຽວລົງ ວານນີ້ກູລົງລະ ນີ້ກໍມຶງລົງ. ຖືກຢູ່ບໍ່ແມ່ນ? ມີຖືກເພິ່ນວ່າ ລາງນີ້ມີມາແລ້ວພີ່ນ້ອງເອີຍ. ນະ ຊົນບໍ່ພົງກໍຊົນນະ ຖືກບໍ່ພົງ? ຖືກໂຕ. ນະ ຕົ້ນໄມ້ນີ້ກະ ຈັກຕົ້ນໄມ້ພຸ້ນລະພີ່ນ້ອງເອີຍນີ້ ຕົ້ນບັກໃຫຍ່ໜຶ່ງນະ. ນະ ໂຕນັ້ນກະມີແຕ່ຕົ້ນໃຫຍ່ໆ ທັງໝົດເລີຍພີ່ນ້ອງນະ. ໂອ້ ຕົ້ນໄມ້ແຖວນີ້ຫຼາຍພີ່ນ້ອງເອີຍ. ນະ ຊົນມາແມ່ນມັນກໍມາລະ. ຖືກບໍ່ປານະ? ຖືກຢູ່. ຫຼັງຈາກຢາມມອງໄປແລ້ວ ຊຸມເຮົາກໍຊິໄດ້ພາດຽວເມືອບ່ອນແລ້ວພີ່ນ້ອງເອີຍ. ປາຕອງນະ ໂຕນີ້ຖືກແຕ່ປາຕອງເນາະ. ມາລາບກິນປາຕອງ ຫຼາຍ ຮອດທີ່ພັກທີ່ເຊົາລະນະ. ປາມອງເຮົາກໍໄດ້ມີຫຼາຍພີ່ນ້ອງເອີຍ. ໄດ້ປາຄໍກັ້ງແດ່ ປາດຸກໂຕໜຶ່ງນະ. ປາດຸກໂຕນັ້ນບໍ່ແມ່ນເປັນພິແຫຍ່ນໆ ຢູ່ເດ້ ຕົກໃຫຍ່ຊ່ຳແຮງ. ມອງເຮົາກະ ປາດຸກໂຕໜຶ່ງກັບປາຄໍກັ້ງ ປາຄໍກັ້ງຫ້າໂຕພີ່ນ້ອງເອີຍ. ປາຊິວ ໄດ້ພໍຢູ່ພໍກິນ. ເຮົາກະຊິໄດ້ເຮັດກິນ ກິນເຂົ້າເຊົ້າ. ເຮັດເລີຍ ອົບເອົາບໍ່? ອົບເອົາເລີຍ. ເຮົາກະເຮັດອົບກິນພີ່ນ້ອງເອີຍ. ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ເສັດແລ້ວເປັນທີ່ຮຽບຮ້ອຍ. ຕໍ່ໄປເຮົາກະຊິໄດ້ອົບ ອົບກິນນະ. ແມ່ພົງກໍລ້າງຜັກ ມັນກໍຄືຕົວນັ້ນເນາະ ລ້າງຜັກເສື້ອອົບປາ. ມື້ສຸດທ້າຍທີ່ເຮົາກັບບ້ານແລ້ວມື້ນີ້. ນີ້ກໍສາວນຸ້ຍຕຳຫົວສີເກີ ຫົວກະທຽມ ຕຳໝາກຂີດເນາະ ເສື້ອອົບປານະ. ເອີ ແປ້ງນົວ. ມັນເທິງນັ້ນນະ. ຕອນນີ້ກໍຊິມາປຸງພີ່ນ້ອງ ໃສ່ຫົວຜັກ ເກືອ ແປ້ງນົວ ແລ້ວກະຕຳແຫຼະລະ ມີແມ່ນວ່າແຫຼະ ພໍຍຳໆ ພໍອັນນີ້ພໍ ພໍຍຳໆ ພໍຍຳໆ ເຊີ ຂັ້ນຕອນປຸງ ຫຼືວ່າຊິອ່ອມ ຫຼືອົບນີ້ລະ. ໝົດຄືຄົບ ຂະຫຼົ່ນບາດນີ້ ຂັ້ນຕອນຂະຫຼົ່ນ ນ້ຳຕານ ຫອມລະບໍ່? ນ້ຳຕານມີເຊີບໍ່? ນ້ຳຕານມັນເຊີ. ຂັ້ນຕອນຄ້າງເຊື້ອໄຟ ນີ້ກໍໄດ້ສຸ ນີ້ແມ່ນບ່ອນດອກເຜິ້ງນີ້ນະແກ້ວ ດອກໄວ້ຈ້ະ. ສາວນຸ້ຍກະເກັບເຄື່ອງເກັບຂອງ ຖ້າອົບປາເຮົາສຸກ ກິນເຂົ້າຢາກກໍພາດຽວເມືອບ້ານພີ່ນ້ອງເອີຍ. ບັດນີ້ນະ ອາແມ່ນມາກະພັບຜ້າ ອົບປາເຮົາກໍແລ້ວເປັນທີ່ຮຽບຮ້ອຍ. ເປັນຕາແຊບບໍ່ພີ່ນ້ອງນະ? ອາຍໂທດໂທດເນາະ ຫອມຊ່ອຍໆ. ມາເດີພີ່ນ້ອງ ມາກິນນຳດຽວແຊບໆ. ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ນະ ເປັນຕາແຊບແທ້. ອົບປາກໍມີປີ້ງໜູ ປີ້ງໜູທີ່ນາຍພານປາຊິວເພິ່ນພະຍາຍາມກັບມາໃສ່ນີ້. ມາເດີທຸກຄົນ ແມ່ນບໍ່ເດ ປາດຸກກ່ອນພີ່ນ້ອງເອີຍ. ອົບປາກໍແຊບໄປໄດ້ພີ່ນ້ອງ ມັນ ຊ້ຳດຽວ ເພາະວ່າເອົາປາໃຫຍ່ອົບ ຄັນເອົາເທົ່າປານ້ອຍຊິບໍ່ແຊບເລີຍ. ເອົາປາແຊລມອນໄປເລີຍ ເວົ້າຄວາມຈິງເລີຍ ແຊບ ເອົາປາແຊລມອນ ປາແຊລມອນບໍ່? ແຊບນະ ແຊບຄືກັນປາດຸກ. ເຂົາກິນແລ້ວນະ ແຊບຢູ່ນະ. ໃຫ້ລອງໄປດູນະ. ເຂົາກໍດຳຕອນປາດຸກ ມັນແຊບກວ່າໝູ່ຄືກັນ. ລຸກແມ່ນເນາະແມ່ເນາະ ພະຍາຍາມມາ. ທາງນີ້ລະ ເຊິ່ງໜ້າເຈົ້າແດ່ ຫາງມັນແຊບທີ່ສຸດ. ໂອ້ ມັນແຊບຢູ່ນະ ເອີ ກໍແຊບແຫຼະ ແຕ່ວ່າບໍ່ດີ ແຊບມື້ ແຊບມື້. ເອົ້າ ໜັງຄືແມ່ນເລີຍດະ. ເຂົ້າເບິ່ງຊ້າຍອີກລະ ງັດມາອີກຄຳ. ປີ້ງໜູເພິ່ນກິນເຮົາກິນ ມາບໍ່ແມ່ນປີ້ງໜູນະ. ຈົກເຂົ້າຖືມືນະ ມືຈົກເບື້ອງຂວາ ຈົກເບື້ອງຊ້າຍ. ຄືດຽວ ຄືດຽວບໍ່? ເຮົາຍົກເບື້ອງນີ້ນະຄະ. ເອັດໄປເລີຍເບື້ອງນີ້ໝົດ ຫ້າມນຳກັບເບື້ອງນີ້ ເພາະຂຽນໜັງສືໄດ້ເບື້ອງຂວາ. ເອີ ໂອ້ ເບິ່ງເດີກໍໄດ້ຫັ້ນ. ກິນເຂົ້າຢູ່ເຮົາບໍ່ຫົກລະ ຊິເຈີໄປດອກ ຖົງຢາ ເອົາກິນໝົດ. ເອັດລັກຄືກ່າຍກ່ອນ. ແຊບເດ້ມື້ນີ້ເນາະ ເປັນແກງນະ. ອົບມັນກໍແຊບ ມັນອົບປາ. ເອີ ປາແດກມັນຈັກໜ້ອຍ ເດັດອຳລຳ ແດກ ແດກພຸງໄດ໋ ແດກເໝັນແຕ່ເຊົ້າ. ຈະມັກແຫ້ງບໍ່ກຸ້ງ ຮະ ແປ້ງປາກໍເທື່ອໄປເຍອະ. ອົບປາເທື່ອໄປໄດ້ອີກ ເອົ້າ ເທື່ອໄດ້ໂຊດາ ຊິເວົ້າໄປເລີຍ ເທື່ອໄປໄດ້ໄປ ວ່າແຕ່ລາບແຕ່ກ້ອຍ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເນາະ ເຮົາກໍຊິໄດ້ປິດຄລິບ ກໍຂໍຂອບອົກຂອບໃຈຜູ້ຕິດຕາມ ແລະ ຮັບຊົມຄລິບໜ້າ ພໍ້ດຽວໃໝ່.